ເປັນໄດພັນຮ້ອຍ? ຮະ? ໄດ້ຫຍັງລະ? ໂອ້ ໄປເກັບຜັກຈະໄດ້ລະ. ຮະ? ຄຽດແຮງ ກິນແຕ່ອັນນັ້ນເປັກເລີຍ ເປັກເລີຍຢູ່. ເມົາແລ້ວນີ້. ເກັບຜັກກໍໄດ້ບໍ່ລະ? ໄດ້ຢູ່ ພໍໄດ້. ໂອ້ ຢູ່ ດີເນາະ ພໍໄດ້ລວກໃສ່. ໂອ້ ເອົາ ພໍໄດ້ຍົວະເຂົ້າລົງທ້ອງເນາະ. ລົງທ້ອງ. ຈະໄດ້ມາຫຍັງ? ເອີຍ ຊິມາຫຍັງ ຄືເກົ່າ. ພໍຫຍັງຄື. ສະບາຍດີທຸກຄົນ ສະບາຍດີແລງໆ. ນີ້ເຮົາຊິເດີນທາງເຂົ້າປ່າສາມຄົນກໍໄດ້. ນີ້ເລີຍ ບ້ານ ມາພູ ລະ ສະບາຍດີ ແລ້ວກໍພານຮ້ອຍໄປນຳກັນມື້ນີ້. ຊິມາຫຍັງມື້ນີ້? ຮະ ຖ້າຕິດຕາມເບິ່ງນຳກັນຄົນເອີຍ ວ່າເຮົາຊິມາຫຍັງມື້ນີ້. ໂອ້ ພານຈອຍກໍໄປນຳຫຼັງທຸກຄົນເອີຍ ກັບພານປ້າຍໂຄສະນາ ເພິ່ນວ່າມື້ອື່ນເຊົ້າເພິ່ນຊິມານຳ. ຊິມາຫຼືບໍ່? ຊິມາຫຼືບໍ່? ເອົາ ຖ້າເບິ່ງນຳກັນທຸກຄົນເອີຍ. ໄປ ທີມງານເຮົາເດີນທາງກ່ອນ. ໂອ້ ຕາເວັນກໍຄ່ຳເລີຍ 4-5 ໂມງແລ້ວຊັ້ນ. ໄປທຸກຄົນເອີຍ ເຮົາເດີນທາງໄປຕາມນີ້ແຫຼະ ຕາມທາງລົດທາງເລາະເຮົານີ້. ໂອ້ ອາກາດກໍຮ້ອນຫຼາຍທຸກຄົນເອີຍ ມື້ນີ້ໄປມາກໍຊິລຳບາກແດ່ນະ ນ້ຳກິນນ້ຳໃຊ້ກໍຍາກແດ່. ໂອ້ຍ ໄປລຳບາກ ໄປ ເດີນທາງໄປ ໄປທຸກຄົນເອີຍ. ຄັນພິດຈະຫົວພູດຄົນນະ. ໂອ້ຍ ໂອ້ຍ ເມື່ອຍ ຄ່ຳເລີຍທຸກຄົນ. ໂອ້ ໄປ ຕາເວັນແລ້ວ 4-5 ໂມງແລ້ວ. ໄປ ຍັງລະ ຄວາຍ ທຸກຄົນນະ ແຕ່ວ່າເຮົາຊິຂຶ້ນພູເລີຍທຸກຄົນນະ. ນີ້ຂຶ້ນປ້ອມສຸກູນ ໂອ້ ຮະ ເອີ ຢູ່ທາງ ມັນຊິໄປໃສ? ເຮົາຊິຂຶ້ນໄປນີ້ນະທຸກຄົນ ເພາະວ່າມີນ້ຳຄຳຢູ່ຫັ້ນນະ. ພາພັນຮ້ອຍຂຶ້ນໄປນີ້ ເຮົາຊິໄປເບິ່ງໝາກປາງໄປນຳຢູ່ຫັ້ນແຖວນັ້ນ. ນີ້ ໄປ ເດີນທາງນຳກັນກ່ອນ. ໂອ້ຍ ມາເດີ ມາເດີ ມາເດີ. ຂຶ້ນປ້ອມສະກໍລັດຂຶ້ນນີ້ແຫຼະ. ມັນມີນ້ຳຄຳເດີ ພາເລາະຢູ່ຫັ້ນເນາະ ມີນ້ຳຄຳຢູ່ຫັ້ນເນາະ. ເອີ ໄປ ໄປເດີ ເຮົາເລາະເບິ່ງໝາກປາງນຳ. ເອີ ເອົາ ໄປ ຖ້າລຸ້ນນຳກັນພຸ້ນນະ ເບິ່ງນຳກັນວ່າຊິພໍ້ຫຼືຈັ່ງໃດ. ເພິ່ນນັ່ງຢູ່ຫັ້ນ ແລງມັນກໍມາແລ້ວ. ເອີ ເອີຍ ຄັນມັນຊິມາບໍ່ຍາກນະ. ລົງພູດພຸ້ນນະ. ໂອ້ ດຽວນີ້ທຳອັນນີ້ ໂອ້ ພູທຸກຄົນເອີຍ ໄປ. ໂອ້ ປີນຂຶ້ນຕົວນີ້ກໍແພງທຸກຄົນເອີຍ. ຕັດລອດຂຶ້ນກ່ອນ. ປຶບ ແຖວນີ້ພັນຮ້ອຍວ່າຖ້ຳໝິນນະທຸກຄົນ. ແຖວນີ້ນະ ມັນຊິເລາະ ນີ້ມັນຢັນໄປທາງນີ້. ໂອ້ ມາພູມາບັງລຳ ບັງລຳຢູ່ຫັ້ນ ລຳເດ້. ນີ້ແຫຼະທຸກຄົນ ຖ້ຳໝິນມັນຢູ່ແຖວນີ້ ແປມບໍ່ຖິ້ມ. ໂອ້ ນີ້ຮູມັນ ໂອ້ ຖ້ຳໝິນ. ໂອ້ ພາເລາະຍະ ເລາະທາງເທິງທຸກຄົນ. ເຮົາເລາະທາງລຸ່ມ ເລາະເບິ່ງໝາກປາງນຳ. ຈະເປັນຄ່ຳແລ້ວທຸກຄົນເອີຍ. ໂອ້ ເຮົາຈະໄດ້ນັ່ງດັກນະ ທີມງານເຮົາແຍກຍ້າຍກັນໄປ ພາເລາະຢູ່ຄ່ຳນັ້ນ ກັບພາພູ ສ່ວນເຮົາຊິນັ່ງດັກທາງນີ້ທຸກຄົນເອີຍ ດັກຕາມທາງມັນນະ ຕີນສະໂກ້ເຮົາຢູ່ນີ້ກໍໄດ້. ນີ້ ມັນຈະໄດ້ປຸກເອປູ ປຸກເປ ເຮົາຈະນັ່ງດັກທຸກຄົນ ມາກິນໝາກປາງແຖວນັ້ນນະ. ເອົາ ຖ້າລຸ້ນນຳກັນທຸກຄົນ ມື້ແລງວ່າຈະມີຫຍັງເຂົ້າຫຼືບໍ່ ແຕ່ວ່າເດືອນແຈ້ງນະທຸກຄົນ ມື້ແລງ. ເອົາ ຖ້າລຸ້ນນຳກັນທຸກຄົນ ວ່າຈະມີຫຍັງ. ໂອ້ຍ ທຸກຄົນເອີຍ ຕອນນີ້ 12 ໂມງ 00 ແລ້ວ ບໍ່ມີຫຍັງເຂົ້າ ມີແຕ່ເດືອນແຈ້ງນີ້ທຸກຄົນເອີຍ. ຊິຖ້າເບິ່ງຊິຕອບ ພໍຊິແຈ້ງກ່ອນນະ ຕອນເຊົ້າອີກນະ ບາງເທື່ອຊິເຂົ້າມາກໍມີ ມີຈັກໜ້ອຍຢູ່. ແຈ້ງແລ້ວທຸກຄົນເອີຍ ບັດນີ້ສຽງນົກສຽງກາຮ້ອງແລ້ວ ສຽງນົກ ມາຖ້າລັດເບິ່ງຂອງທຸກຄົນເອີຍ. ສຽງມັນແລ່ນນະ ບົນພູນະ ຈະແມ່ນຫຍັງນະ ຄົບຄັບ ຄົບຄັບຢູ່ ແຕ່ວ່າເຮົາຍັງບໍ່ເຫັນໂຕມັນ ແຕ່ໃສ່ໝູ່ຊຸມນະ ມັນຄົບມາຕ້ອງ ເອົາໂຕເດີ ເອົາລະຍິງໄກກວ່າໂຕເດີ ໄປເບິ່ງ ວ່າຊິຖືກຫຼືບໍ່. ມິດຢູ່ນະທຸກຄົນນະ ສົງໄສບໍ່ຖືກນະ. ໂອ້ຍ ເອົ້າ ແຫຼະທຸກຄົນ. ຈັກໄປທາງໃດ ສົງໄສບໍ່ຖືກນະທຸກຄົນ. ບໍ່ຖືກຊ້ຳ ແລ້ວກັນ. ຈະໄປທາງໃດນີ້ ນີ້ນະ ເຮົານີ້ ຈັກແລ່ນໄປທາງໃດໂຕນະ ໄກກວ່າສາມສີ່ໂຕ. ວ້າຍ ອັນນີ້ນະ ທາງໄກນະພຸ້ນນະ ຈະແລ່ນໄປທາງໃດ. ໂອ້ ເສຍດາຍທຸກຄົນ. ເສຍດາຍທຸກຄົນເອີຍ ຍິງໄກ ຈັກໄປທາງໃດ ແລ່ນໄປເລີຍ ຄົນພົບບໍ່ຕິ. ໂອ້ ໄລຍະໄກໄປ 10 ແມັດນະທຸກຄົນ ຢູ່ຕົງນັ້ນ. ໂອ້ ເສຍດາຍເດ້ ໄກ່ສີ່ຫ້າໂຕ ຍ່າງມາປັບປັບປັບ ເອົາຕໍ່ນະທຸກຄົນ. ໂອ້ ໄປ ເລາະກັບຄືນເມືອທຸກຄົນ ຫາທີມງານກ່ອນ. ໂອ້ ສະໝໍເມືອງພຸ້ນກໍໄດ້ ພຸ້ນແຫຼະ ຈະລົງໄປພຸ້ນ. ທີມງານຖ້າຢູ່ທາງເທິງພຸ້ນ ຫາກັນກິນເຂົ້າເຊົ້າ. ໂອ້ ບໍ່ມາເລີຍທຸກຄົນເອີຍ ຍິງໄກ່ກວ່າສອງສາມໂຕ. ຖືກຈັ່ງໃດໄປຖືກງາມາ. ໂອ້ ເສຍດາຍ ຍິງເຜົາແຮງ ຍັງບໍ່ໄດ້ຍິງ ຍັງບໍ່ທັນ. ໂອ້ ໂປຣໂມຊັນ. ໂອ້ ທາງໜ້າຈະເປັນພູເຂົ້າຈີ່ນະທຸກຄົນ. ເຮົາລົງມາແຕ່ພູສະໂກ ໄປ ຫາປັນກິນເຂົ້າ ຂໍໂທດເດີ. ນັ້ນແຫຼະ ຄືທີມງານເຮົາ ໄດ້ຍິນສຽງປືນຢູ່ສອງສາມບາດ ແຕ່ວ່າຈະແມ່ນຄົນເຮົາ ແຕ່ວ່າຜູ້ໃດ. ໄປ ໂອ້ ຝົນບໍ່ຕົກ ທຸກຄົນເອີຍ. ອາກາດຮ້ອນຫຼາຍ ຮ້ອນຈົນເຂົ້າ. ລົງມາບົນຈຸດທີ່ໝາຍທຸກຄົນເອີຍ ບ່ອນນັດກັນ ທີ່ນັດນະ ຜ່ານເລາະຈະມາຈະບໍ່ ວ່າຜູ້ແຍກກັນແຕ່ຄືນນີ້ນະ ອາດຈະມາພໍ້ກັນຢູ່ນີ້ແຫຼະ ຕາມຕຶກ. ໂອ້ ທຸກຄົນເອີຍ ຫວານເລີຍບັດນີ້. ທາງໃດເດ ຜ່ານເລາະ ມາແລ້ວບໍ່? ອ້າຍ ເອີຍ ສົງໄສບໍ່ທັນໄດ້ມາທຸກຄົນເອີຍ. ຊອກເບິ່ງຜ່ານເລາະທຸກຄົນເອີຍ ຍັງບໍ່ທັນມາຮອດນະ. ເຮົາມາຮອດກ່ອນເລີຍ ຫວານ ຖ້າລຸ້ນທາງຜ່ານເລາະທຸກຄົນ ກັບບ່າວພູ ວ່າຊິມາຫຍັງ. ໂອ້ ອ້າຍ ທາງມັນມີນ້ຳມາແລ້ວ. ເປັນໄດຜ່ານເລາະ? ຮະ? ພໍ້ຫຍັງຄືນນີ້? ບໍ່ມານ ບໍ່ມານ ບໍ່ມານອີກ. ໂອ້ຍ ຍິງບາງບາດໜຶ່ງບໍ່ຖືກ ຍາມມື້ເຊົ້າກໍສອງບາດ. ອ້າວ ຍິງກະຮອກ ກະຮອກຫຍັງແນ່ ມັນຄືຈັ່ງວ່ານ້ອຍໆ ແລ່ນ ໂອ້ຍ ປາລາແມ່ນເປັກຫຼາຍປະຈັກ ແລ້ວວ່າກະຮອກໂຕນ້ອຍ. ບໍ່ຫຼາຍດອກ ເບິດສອງຂວດມື້ຄືນ ແລ້ວກໍຢາກກິນເຂົ້າມື້ຄືນ ຍ່າງໄປ ວ່າຊິມາຫາບ່າວພູມື້ຄືນ ຕຳແຕ່ກົກໄມ້ ວ່າ ເອີ້ນເພິ່ນມື້ນີ້ກໍ ບໍ່ ຢູ່ນຳກັນບໍ່ກັບບ່າວພູຄືນນີ້ ຢູ່ນັ່ງດັກນຳກັນບໍ່? ໂອ້ ໃກ້ໆກັນ. ໄອຫັ້ນໄດ້ຍິນ ຕົດຫັ້ນບໍ່ໄດ້ຍິນ. ໂອ້ ໂອ້ ມ່ວນມື້ຄືນ ໝາກໄມ້ກໍຫຼາຍມື້ຄືນ ສັນຍານກໍເພຍ. ໂອ້ຍ ໂອ້ ກໍດີນຳສັນຍານນັ້ນດອກ ສະເພາະບໍ່ໄປບໍ່ມາຊັ້ນ. ເຮັດຄັກອີ່ຫຼີມື້ຄືນນີ້. ວ່າແລ້ວ ບໍ່ມີແຕ່ຄລິບ ຄ່ອຍພາດ ພາດເລີຍແຫຼະ ປະຫຼາດຈຶ່ງພາດ ປ້າ ຂ້ອຍກໍຍັງງຶດຢູ່ເດ້ ຍິງຄັກບໍ່ຄັກ ແຕ່ວ່າໄກເຕີບ ໄລຍະໄກພຸ້ນແຫຼະ ສ່ຳກະສອບໝູ່ເຈົ້າພຸ້ນ. ມື້ຄືນນີ້ ໂອ້ຍ ຂ້ອຍຊິພາພັນລອຍໄປຫາເບິ່ງບົ້ງ ໂອ້ ນີ້ພຸ້ນນະ ເບິດກະຕະກະສະເບິດ ບໍ່ຄືລະ ເອົ້າ ກິນຫຍັງກໍກິນໄປທຸກຄົນ ມາຕາມເບິ່ງໄປ. ໂອ້ ພັນລອຍມາກ່ອນແລ້ວທຸກຄົນ. ເປັນໃດພັນລອຍ? ຮະ? ໄດ້ຫຍັງລະ? ໂອ້ ໄປເກັບຜັກ ຈະໄດ້ລະ. ຮະ? ຄຽດແຮງ ກິນແຕ່ອັນນັ້ນເປັກເລີຍ ເປັກເລີຍຢູ່. ເມົາແລ້ວນີ້. ເກັບຜັກກໍໄດ້ບໍ່ລະ? ໄດ້ຢູ່ ພໍໄດ້. ໂອ້ ຢູ່ ດີເນາະ ພໍໄດ້ລວກໃສ່. ໂອ້ ເອົາ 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 ພໍໄດ້ຍົວເຂົ້າລົງທ້ອງເນາະ. ລົງທ້ອງ. ຈະໄດ້ມາຫຍັງ? ເອີຍ ຊິມາຫຍັງ ຄືເກົ່າ. ພໍຫຍັງຄືເກົ່າ. ແຕ່ວ່າຍັງບໍ່ໄດ້ເບິ່ງເລີຍ. ບໍ່ປະເພາະນັ້ນ. ຈະໄດ້ພັນລອຍ. ຮະ? ຄືວ່າອາຈານປາຊິມາບໍ່? ແມ່ນ. ຈັກໂມງຊິມາ? ຈັກວ່າແຫຼະ ໝູ່ວ່າປະມານບ່າຍ. ໂອ້ ບ່າຍເນາະ. ເຂົາກໍຊິຖ້າເພິ່ນຄືກັນ. ບໍ່ຖ້າແລ້ວ. ເພິ່ນຊິມາກັບອາຈານ. ຂຽນໄວ້ຢູ່ນີ້ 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 ແຕ່ວ່າ ເຮົາຊິຂຽນປ້າຍປະ ເຮົາໄປກ່ອນ. ແຕ່ວ່າເຮົາບໍ່ຖ້າເດ້. ຈະໄດ້ບໍ່? ຢ້ານວ່າເຈົ້າບໍ່ທັນກົບໝາກໄມ້ດອກ ກໍຖ້າໄດ້ ຖ້າໄດ້ຢູ່. ເອີ ຊິພາກັນເລາະຫາແຫຼະ. ເອີ ຫານະ ໄປຖ່າຍພຸ້ນແຫຼະ. ມີແຕ່ວ່າຂຽນປະ ແຕ່ວ່າລາວຮູ້ຫຼືບໍ່ຮູ້ກໍ ຮູ້ຢູ່ແລ້ວແຫຼະ. ປີແປດແລ້ວ. ພົ້ນແລ້ວບໍ່ ຜ້າຫັ້ນ ເປັນຮ້ອຍ. ນີ້ໝ່ອງພົ້ນຜ້າ. ໂອ້ຍ ພົ້ນມີ ໄດ້ແລ້ວ ຄິດວ່າມານຢູ່ພຸ້ນນະ. ຫົວ ຄັກໄດ໋ຕານີ້ ແຕ່ວ່າລອບນີ້ໄດ້ເລື່ອງເດີ. ໄດ້ເລື່ອງບໍ່? ເອີ ໄດ້ແຕ່ພົ້ນ ຫຼືໄດ້ວ່າຕິ ໄດ້ແຕ່ແດດ ພົ້ນບໍ່ ໄດ້ພົ້ນທັງແດດ. ເອີ ໃຄ. ເອີ ໄດ້ແຕ່ພົ້ນຊື່ໆ ບໍ່ໄດ້ເນາະ. ທັງແດດທັງຝົນແຄ່ແນ່. ທັງແດດທັງຝົນໃຄເອີຍ. ກຸ່ມມາແຮງຊ່ວງນັ້ນເນາະ ຕອນເກັບຜັກໜາມ ກຸ່ມມາແຮງ ແລ້ວກໍເລີຍຍົກບາດດຽວເນາະ. ບໍ່ ມັນ ໂອ້ ຄ້າຍວ່າຜັກໜາມຫັ້ນທີ່ວ່າ ງົວມັນກິນນະ ມັນບໍ່ມີໃບ. ໂອ້ ເຮົາເລີຍເຮົາເກັບໃຫ້ມັນຫົ່ມໄປ. ເປັນເນາະ. ໂອ້ ໄປ ວ່າໄປເກັບຜັກໜາມເບິດປ່ອງໜຶ່ງ. ປ່ອງໜຶ່ງເນຍ. ໂອ້ ຜູ້ດຽວບໍ່ຫັ້ນບໍ່? ກໍຜູ້ດຽວແຫຼະກິນ. ປາໂທ້ ສອງຄົນກິນບໍ່ທົນເດ້. ທົນເນາະ. ອັນນີ້ປ່ອງທີເທົ່າໃດແລ້ວນີ້? ໂອ້ ປ່ອງທີສາມນີ້ໂຕນີ້. ປ່ອງທີສາມບໍ່ນີ້? ໂຕນີ້ປ່ອງທີສີ່. ໂຕນີ້ປ່ອງທີສີ່ອອກມາ. ໂອ້ ຖ້າບໍ່ກິນມັນແບບວ່າເສຍລິຂະສິດເດ້ ໃນພັນລອຍ. ໂອ້ ກິນຜັກໜາມກັບແຈ່ວ. ເຮົາທັນຮອດໃສພ້ອມແລ້ວເນາະ ເບິດສາມສີ່ປ່ອງແລ້ວ. ທັນຮອດໃສນະ. ເອີ ເອົາ ເອົາ ກິນຈັກໜ່ອຍ. ຈະໄດ້ກໍໃຫ້ໄດ້ລຸ້ນໄດ້ພັນລອຍ. ລຸ້ນບໍ່? ໃຫ້ໄດ້ລຸ້ນໄດ້ມື້ນີ້. ຈັກລຸ້ນບໍ່ລຸ້ນແລ້ວ. ມີແຕ່ວ່າໂພມງຸ້ມໜ້າແລ້ວກໍເປີດລຸ້ນ. ໂອ້ຍ ຕາຍແລ້ວ. ໄດ້ ໄດ້ ໄດ້ມື້ນີ້. ໄດ້ເນາະ. ໂອເຄ ມື້ນີ້. ນັ້ນແໝ. ຖ້າກ່ອນນະມື້ນີ້. ເອີ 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 ປາຜູ້ແລ້ວໄປປາໝ່ອງມີໄກ່ນະ. ເອີ ເພິ່ນນັ້ນ ນາຍພານໄກ່ ເຂົາເອີ້ນໃໝ່ນະ. ພານໄກ່ ນາຍພານໄກ່ ເພິ່ນຖະໜັດພາຍໄກ່ເດ້. ແມ່ນ. ນີ້ກຳລັງຕົກນ້ຳຮ້ອນ. ອັນຂ້ອຍບໍ່ຖະໜັດພາຍໄກ່ ພາຍໄກ່ບໍ່ໄຫວຂ້ອຍ ພາຍເຈຍ ເພິ່ນພາຍໄກ່ ຂ້ອຍພາຍໄກ່ບໍ່ໄຫວ. ເອີ ພາຍອັນໂຕນີ້ໄຄແນ່ເນາະ. ເອີ ໂຕນີ້ພາຍເຈຍ ເອີ ໜັກປານໃດກໍເຈຍ ເຈຍໄຄແນ່ໂຕນີ້ເນາະ. ເອີ ຂອງມັກເນາະ. ເນາະ ລ້າງບໍ່ຈີ ດອກຜັກ ຈີແລ້ວມີ ດອກຜັກໜາມເດີ. ໂອ້ຍ ໝໍນີ້ ໂຕນີ້ແຫຼະມັກ ໂຕນັ້ນບໍ່ມັກ. ໂອ້ຍ ເບິ່ງກ່ອນ ເບິ່ງກ່ອນ ຈີລ້າງກ່ອນເນາະ. ນີ້ນັ້ນລະ ໜັງໂຕນັ້ນມາຈະຍາມຄືນນີ້ ບໍ່ໄດ້ເຜົາ ບໍ່ໄດ້ຫຍັງ. ແມ່ນແລ້ວ. ໂອ້ ບໍ່ໄດ້ຈີຫຍັງເລີຍ ຍຳເລີຍໂລດ. ໂອ້ຍ ອັນໃດກໍສ່ຳໝາຍຳເຊືອກ. ໂອ້ ບໍ່ທຳມະດາເຈົ້າ. ຫົວຕົວເອງ ເອີ ວ່າເອົາຫຍັງກໍຢ່າມັນ. ໂອ້ ກັບໄຟກໍບໍ່ມີ. ບໍ່ມີກັບໄຟ ບໍ່ມີດັງໄຟເລີຍ ຍຳເລີຍແມ່ນບໍ່? ຄັນຊິມາ ໂອ້ ມາຜູ້ ເຮັດມາຜູ້ສັບໃສ່. ໂອ້ຍເນາະ ເຈັນເວນແມ່ນ ຍັງເວົ້າເນາະ ຢ່າເລີຍເນາະ ໂອ້ຍ ຢ່າເລີຍ ກາງຄືນເນາະ. ບູມາກາງຄືນພໍດີແຫຼະ ລູກຕັດມາຜູ້ຊິໃສ່. ບໍ່ແມ່ນ ຢ່າສັບໄປກໍກັນ. ກິນເຮົາກະແຈ່ວ ລວກຜັກທຸກຄົນເລີຍ ແລ້ວກະໜັງນາຍພັນລອຍ. ແມ່ນ ໂອ້ຍ ໜັງນາຍພັນລອຍ ໜັງນະ ໂອ້ ນີ້ໜັງນາຍພັນລອຍ ໜັງນາຍພັນລອຍກິນບໍ່ແຊບດອກ. ກິນໜັງນາຍພັນລອຍພຸ້ນເດີ. ເອົາ ມາ ມາ ທຸກຄົນມາກິນນຳກັນ. ໜັງນາຍພັນລອຍກິນບໍ່ແຊບດອກ ມີແຕ່ເຫຼົ້າ. ນີ້ເກົ່າຂະໜາດປະເທດ. ພາບພະຍົນ ພາບພະຍົນ ພາບພະຍົນເນາະ. ບໍ່ຍອມເຜົາເລີຍ. ບໍ່ຍອມເຜົາດອກ. ມາ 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 ນ້ຳຈີນັ່ງກໍໄດ້. ມາທຸກຄົນມາ. ໂອ້ ນັ່ງຍາກເລີຍ ນັ່ງໄດ້ກໍນັ່ງໂລດເນາະ ນັ່ງ ຄືບໍ່ເປັນຫຍັງດອກ ກິນຢູ່ພູຢູ່ຜາ ຊີ້ຜາ ຊີ້ຂາຂຶ້ນກິນແຮງຄັກ. ໂອ້ ນີ້ເນາະ. ນີ້ເນາະ ຂອງມັກຂອງ ໄດ້ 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 ກິນໄດ້ ຢາກໄດ້ ຫິວແຮງເລີຍເນາະ. ກິນໂລດ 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 ບໍ່ເປັນຫຍັງດອກ. ໂອ້ ມື້ນີ້ ເຫັນເມົາອີ່ຫຼີເນາະ. ອັນນັ້ນນະພັດ ບ່າວພູໜຶ້ງເຂົ້າຄັກອີ່ຫຼີ. ຄັກບໍ່? ເອີ ສຸດຍອດ ແຕ່ວ່າຂໍຊົມເພິ່ນຈັກໜ່ອຍ ຄັກສຸດຍອດ. ຊົມກໍໃຫ້ມັນໄດ້ແດ່ ໃຫ້ມັນມາແດ່ ຖ້ວຍທີໜຶ່ງແຕ່ເຂົ້າ. ເອີຍ ໄດ້ນະ ບໍ່ມາໃນເທື່ອໜ້າມີໃຜໜຶ້ງໃຫ້. ໄດ້. ຄັກອີ່ຫຼີເພິ່ນໜຶ້ງເນາະ. ເພິ່ນອຸ່ນນະ ເຂົ້າເຢັນ. ມື້ຄືນ ມື້ຄືນວ່າປາມັນຫວາ ໄປນອນມັນງຽບໝ້ອຍຢູ່. ກໍປາມັນ ເພິ່ນວ່າປາມັນ. ປາມັນເນາະ ປາມັນ. ໂອ້ ແມ່ນແຫຼະ. ກໍປາມັນ ຍັງແຕ່ວ່າປາຫຍັງເດີ ກໍປາມັນເດີ. ຄືກັນເດ້. ບໍ່ແມ່ນປາມັນນະ ປາຫຍັງ ກິນໂລດນະ. ກິນໃນຄ່ຳໃນຟ້າວເດ້ ໄປບໍ່ທັນໝາກຟາງເດ້. ໂອ້ ຄຳມັນຊິໝານ ຈະໄດ້ມັນກໍໝານ. ບໍ່ ໄປຄົນດຽວຍິງເອົາປັງ ບໍ່ທົນສຸກເດ້. ແນວໃດມັນກໍໝານ. ເອີ ໝານຢູ່ດອກ ບໍ່ທົນສຸກ ໄປເພື່ອຊິຮອດບ່ອນຊິໄປ. ມີສຸກ ດູລົງຫິວ ແລກນີ້ ຈານປາກໍຍູ້ໄປເລີຍ. ເອົາຕິ ຖ້າເບິ່ງນຳກັນກ່ອນ ແຕ່ວ່າຊ່ວງນີ້ບໍ່ໄດ້ຖືອູດອກ ນອນນຳຫີນ. ມີແຕ່ມຸ້ງເນາະ. ມີແຕ່ມຸ້ງ. ໂອ້ ເຫັນວ່າເມົາກັນ ຍຸງກົບເຈັບຄືກັນເດີ. ໄດ້ ມື້ຄືນນີ້ກາງມຸ້ງ ໂອ້ຍ ນອນ ຕະຫຼາດວັນທິດຂ້ອຍຊື້. ດຽວ ໂອ້ ໜັງພາລອຍນີ້. ບໍ່ແມ່ນ. ບໍ່ແມ່ນບໍ່? ຂ້ອຍຊື້ມາ ບໍ່ແມ່ນໜັງຂ້ອຍ ໜັງຂ້ອຍມັນກໍເບິດເລີຍ. ຢູ່ໃນປ່າກິນແລ້ວນີ້. ຂ້ອຍຖືແນວກິນມາ ບໍ່ໄດ້ຖືໜັງນະພາລອຍ. ໂອ້ຍ ໜັງນະພາລອຍ ຈັກຊິວ່າເຄັມ ຈັກຊິວ່າເມົາ. ວ່າໜັງພາລອຍເນາະ ກໍໜັງພາລອຍ ໂອ້ ໄວເນາະ. ບໍ່ ກໍຂຶ້ນຊື່ໜັງນະພາລອຍນີ້ກໍແລ້ວເລີຍ. ຄັນວ່າໜັງສະແດງຊ່ອງ 7 ເອີ ພໍເບິ່ງຢູ່ເດ້. ຢອກໆກັນເນາະ. ໂອ້ ວ່າເກັບຜັກນາວເທື່ອນີ້ກໍເມົາເນາະ. ເບິດປ່ອງໜຶ່ງແມ່ນບໍ່? ໂອ້ ແລະ ຄິດໄປຄິດມາຜູ້ດຽວເນາະ. ກໍກິນແຕ່ວ່າ ປະຫຼາດຕົວເອງວ່າເກັບຜັກນາວຈະມາເຫິງແທ້ໆ ໄດ້ເບິດປ່ອງໜຶ່ງແລ້ວນີ້ຫາ. ເກັບນຳຍົກນຳ. ກົ້ມໄປຈັບອັນນັ້ນ ມັນມີຫ້ອງນ້ອຍໆນີ້ ກົ້ມໄປ ກົ້ມໄປກົ້ມມາ ເອີ ກົ້ມໆ ກຶບ ເອີ ເລີຍຖ່າຍຄລິບແມ່ນຈັກໜ່ອຍ. ເປັນວ່າໄດ້ວ່າໄປເກັບຜັກນາວຈະມາເຫິງແທ້. ຄັກອີ່ຫຼີວ່າຜູ້ໜຶ່ງເຂົາ ມາຜັກນາວນີ້ມັນບໍ່ມີໃບເບິ່ງ. ສົມກັບຢູ່ປ່າເດ້. ຄົນປ່າໄດ້. ຄັກໆໆເນາະ. ມາເຮັດຄືທຳທຶງມາໄດ້ເນາະ. ເອົາ ເປັນຄົນປ່າເດ້. ວ່າເທື່ອໜ້າໃຫ້ມາແດ່ເທື່ອໜ້າ. ແມ່ນ. ທົນໜຶ່ງເຂົ້າເດ້. ໂອ້ໂຫ ຮະ ທົນເດີ ຢ່າເດ້. ຂ້ອຍກໍພະຍາຍາມຢູ່. ຄັນມາກໍລາວກໍຊິບໍ່ຄ້ານດອກ. ພະຍາຍາມຢູ່. ຄັນຄ້ານ ແຕ່ວ່າເຮົາບໍ່ຮູ້ວ່າຈຸດໝາຍປາຍທາງທີ່ວ່າ ຄັນມັນຈອດຄືລົດມີທີ່ວ່າ ໂອ້ ສາຍໃຕ້ຄືວ່າ ມື້ເຊົ້ານີ້ປະຫຼາດຈັ່ງພາດ ພະເລາະ. ຫຶ? ປົກກະຕິຂ້ອຍບໍ່ເຄີຍພາດເດ້. ແມ່ນບໍ່? ມາພາດມື້ເຊົ້ານີ້. ແມ່ນແຫຼະ ພວກຂ້ອຍກັບບ່າວພູໄດ້ຍິນແຕ່ສຽງ ໂອ້ ໄດ້ກິນແຕ່ນຳພາໃຫຍ່ແຫຼະ ພວກເຮົານີ້ແລ້ວແຫຼະ ມັນພາດຄຸ ແລ້ວສູ້ກັນວ່າ ມັນຖືວ່າຄັກ. ທະຍານເຈົ້າແຮງບໍ່? ໄດ້ສົງການວ່າຜູ້ສາວຊິມາ. ຜູ້ໃດ? ຮະ? ຜູ້ໃດ? ເອົ້າ ວ່າສາວຫຼ້າຊິມາອີ່ຫຼີ ວ່າເຂົາໄດ້ໂທບອກບໍ່? ບໍ່ ບໍ່ຈັກ. ເອົ້າ ວ່າຊິມາເດ້ຫັ້ນ. ຮະ? ບໍ່ຈັກ ບໍ່ຈັກ. ບໍ່ໄດ້ເຊັກພໍດີວ່າຊັ້ນ. ບໍ່ໄດ້ເຊັກ. ອໍ ບໍ່ຈັກເລີຍ. ບໍ່ຮູ້. ຜູ້ບ່າວຈັ່ງໃດຄືບໍ່ຮູ້ວ່າຜູ້ສາວຊິໄປຊິມາ? ບໍ່ຈັກ ຕົ້ນປາຍສາເຫດລາວ. ໂອ້ ມີແຕ່ຮູ້ແຕ່ວ່າລາວເຮັດງານຢູ່ໄທເດ້. ໂອ້ ລາວຊິມາເດ້ນີ້ ລາວຊິພາໄປງານລຸງໃຫຍ່ ລຸງພໍ່ຕະຄູນ. ອໍ ຜູ້ໃດ? ອີທອງແດງຫັ້ນເດ້. ມື້ວັນທີ 19. ລາວຊິມາບໍ່? ເອີ ໂອ້ ລາວຊິມາ. ມາກໍມາ. ໂອ້ ແຕ່ເກົ່າເຈົ້າຜູ້ບ່າວໜ້າຊິຮູ້. ບໍ່ຮູ້. ບໍ່ຮູ້ເນາະ. ແຊັກຫາຕິ ມື້ເຮົາລົງມາຈັກໜ່ອຍ ລົງໄປເດີ ລົງມາແຕ່ພູຈັກໜ່ອຍ. ບໍ່ຮູ້ແຫຼະ. ເຂົາບໍ່ໄດ້ແຊັກຫາບໍ່ຊັ້ນ? ໂອ້ ມີແຕ່ຮູ້ແຕ່ລາວໄປກຸງເທບຫັ້ນແຫຼະ. ມື້ມາຍັງບໍ່ຮູ້ເນາະ. ເອີ ບໍ່ຮູ້ ວ່າຊິໄປຮູ້. ຖືວ່າລອບນີ້ລາວມາຈັກໜ່ອຍ ກໍ ໄປຫາໄດ້ຕິ. ໄປຫາແລ້ວກໍປາກນ້ຳນີ້ເນາະ. ໂອ້ຍ ເສຍຄວັນ ແລ້ວກໍ ໂອ້ ລາວກໍເວົ້ານຳຢູ່ ເວົ້າແຫຼະເນາະ. ເອີ ລາວກໍປາກນ້ຳຢູ່ດອກ. ເອີ ແຕ່ວ່າຄືວ່າແຫຼະ ກໍປາກນຳກັນແຫຼະ. ບໍ່ ເອີ ຕາມລາວເວົ້າບໍ່ ໂອ້ ວ່າຈັ່ງໃດ ຄັນຫຼໍ່ຈັ່ງໃດເນາະ ຄິດຈັ່ງໃດເດ ຕາມລາວເວົ້າ ຕາມລາວເວົ້າໃສ່ຂ້ອຍບໍ່? ລາວເວົ້າບໍ່? ລາວຖາມລຸງໃຫຍ່ ຈະໄດ້ພັນຫຼໍ່ ເຮີ້ຍ ຊິຈັ່ງໃດ ກໍທຳມະດາແຫຼະ. ບໍ່ ກໍທຳມະດາແຫຼະ ທຳມະດາ ຄືເວົ້າຫາເລາະເກັບຜັກໜາມ. ເອີ ຜັກໜາມກໍພໍໄດ້ກິນຢູ່ດອກ. ເອີ ເຜີໆ ສັດປ່າໄດ້ກິນພ້ອມ. ນັ້ນລະ ໄວ້ຄູ່ມື້ນີ້ ຄືວ່າ ມາເອົາເງິນໄປກ່ອນ. ແຕ່ວ່າຂ້ອຍກໍເຂົ້າໃຈ. ແຕ່ວ່າລະບົບຄູ່ມື້ນີ້ ແຕ່ວ່າການເຮັດການກະທຳນີ້ ເຮັດໄຮ່ນານີ້ບໍ່ປານໃດ. ການຫາເງິນໄປກ່ອນ. ອໍ ໃຫ້ເຂົ້າໃຈທຸກເລື່ອງເລີຍ. ຫາເງິນນີ້ພໍໄດ້ແມ່ນບໍ່? ຫາເງິນບໍ່ໄດ້. ໂອ້ ຕ້ອງຫາເງິນ ຕ້ອງຫາເງິນບໍ່ໄດ້ນີ້ເນາະ. ໄດ້ ເນາະ ແຕ່ວ່າໝູ່ໄປທ່ຽວມັນໃນກະທົງຫັ້ນໄດ້. ເອີ ແຕ່ວ່າໝູ່ວ່າໃຫ້ໄປຫາວ່າຢູ່ໃສເງິນ ໄປຈົກໃນກະທົງໝູ່ຫັ້ນ ແຕ່ວ່າໄປຫາຕົວເອງນີ້ບໍ່ໄດ້. ບໍ່ໄດ້ເນາະ. ບໍ່ໄດ້. ຈະໄດ້ຊິຫາວິທີມື້ນີ້ ຊິຮ້ອງເພງບໍ່ ຈະໄດ້? ບໍ່ໄດ້ຮ້ອງຫຍັງ. ຮ້ອງເພງກໍຮ້ອງບໍ່ໄດ້. ມີແຕ່ຮ້ອງແຕ່ເອົານ້ຳມາໃຫ້ແດ່ ເມົາເຫຼົ້າ. ເອີ ບໍ່ໄດ້ ບໍ່ໄດ້ຕອນນັ້ນເນາະ. ເອົານ້ຳມາແດ່ ເມົາເຫຼົ້າ. ໂອ້ ບໍ່ໄດ້. ເອີ ມັນເປັນຈັ່ງຊັ້ນນະ. ເອີ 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 ເລື່ອງຂອງເລື່ອງມັນ ເນາະ. ຮ້ອງເພງ ແມ່ເຖົ້າໂທມາ. ແມ່ເຖົ້າໂທມາ ວ່າຈັ່ງໃດບັດນີ້ ຮ້ອງເພງ ລູກສາວບໍ່ຮ້ອງເພງ ຫຼືວ່າເຈົ້າຮ້ອງເພງ? ເອີ ນີ້ ໂອ້ ແລ້ວລາວຖາມວ່າ ເອີ ໂອ້ ລາວວ່າລູກສາວເຈົ້າຮ້ອງເພງມ່ວນເດ້. ເອີ ມັນກໍນຳພໍ່ມັນແຫຼະ. ໂອ້ ມັນໄດ້ພໍ່ມັນເນາະ. ມັນໄດ້ພໍ່ເບິດ ເຂົາວ່າ. ໂອ້ ພໍ່ຮ້ອງເພງ ມັນໄດ້ແຕ່ດຽວ ມັນໄດ້ແຕ່ຂີ້ເຫຼົ້າ ເຂົາວ່າ. ໂອ້ ຄັນບໍ່ໄດ້ຂີ້ເຫຼົ້ານຳບະເນາະ. ໂອ້ຍ ຄົບແມ່ນບໍ່? ໃບສີດານີ້ເບິດ ໃບສີດາ. ເອີ ສີດາເບິດ ທຳຊິຕົ້ມ. ໃບສີດາທຳຊິຕົ້ມ. ລູກສາວຂ້ອຍຢູ່ບຶງໄຊ. ໂອ້ ແມ່ເຖົ້າໂທມາ. ເອີ ຈະໄດ້ເງິນ. ອ້າວ ຂ້ອຍວ່າບໍ່ໄດ້ແລ້ວ ຂ້ອຍວ່າ. ຂ້ອຍກໍບໍ່ມີແມ່ເອີຍ ຂ້ອຍວ່າ. ໂອ້ ເພາະວ່າຂ້ອຍກໍຄືກັນ ກໍວ່າຂ້ອຍກໍຍັງໃຫ້ລູກໄດ້ຄືກັນ. ຈັກປີລະອາຍຸຢູ່ເມືອງໄຊຫະ? ໂອ້ ມັນກໍໃຫຍ່ແລ້ວເວີຍ ແຂ້ວມັນຈະຫຼອນ. ໂອ້ 6-7 ປີ. ເຂົ້າໂຮງຮຽນ ຫົວແຂ້ວຫຼອນ 7 ປີບໍ່ເດເນາະ. ສອງຄົນຢູ່ຫັ້ນ. ລາວວ່າ ລູກສອງຄົນຢູ່ຫັ້ນ. ແມ່ນ. ຜູ້ຍິງຜູ້ຊາຍບໍ່? ແມ່ຍິງເບິດສອງ. ໂອ້ ພໍລະຄົນກັນແລ້ວ ໄປກໍເຫັນລະລູກຂ້ອຍຢູ່. ໂອ້ ລາວໄປບໍ່ ເຮົາໄປສົງການ ເຮົາໄປແວ່ໄດ້ບໍ່? ຫ້ວຍ ຄັນໄປນັ້ນ ຕາເລາະກໍຜ່ານຫັ້ນແຫຼະ. ຫັ້ນແຫຼະ ຜ່ານແຫຼະ ໄປບໍ່? ຊິພາໄປ ຊິພາແວ່. ກໍຊິເປັນຫຍັງ? ເອີ ຊິພາແວ່ເທົ່ານັ້ນ ເຮົາໄປທ່ຽວ ອີ່ຕົນຢູ່ລູກ ແຕ່ວ່າເຮົາບໍ່ມີປັນຍານະ. ຄິດຢູ່ໃນໃຈອີ່ຕົນລູກ. ເອີ ອີ່ຕົນ ແຕ່ວ່າເຮົາບໍ່ມີປັນຍາຊ່ວຍເຂົາຫັ້ນນະ. ບໍ່ເປັນໃດ. ບໍ່ເປັນ. ໂອ້ ບາງຄົນວ່າ ໂອ້ ຂ້ອຍວ່າໄປໄດ້ຈັ່ງໃດເດ ເພາະວ່າຄັນເຮົາຄິດນຳເຂົາຫຼາຍ ບາດເຮົາຈະໄປທຸກເຂົາອີກບາດນີ້. ເປັນໃດ. ໂອ້ ຄັນເຮົາໄປທຸກນຳເຂົາອີກ ບໍ່ລອງຈ້ອງຈ້ອຍໃດ. ແຕ່ວ່ານີ້ເຮົາຍັງບໍ່ໄດ້ຄິດເດ້ ແຕ່ວ່າເຮົາຍັງກິນເຫຼົ້າຢູ່ເດ້. ໂອ້ ກໍເລີຍ ແຕ່ວ່າເຮົາຢູ່ໄດ້. ກໍເລີຍບໍ່ຄິດກິນເຫຼົ້າໄດ້. ເອີ ແຕ່ວ່າຖາມວ່າຄິດບໍ່? ກໍຄິດ ຄິດຢູ່ລູກເຕົ້າ. ແຕ່ວ່າເຮົາບໍ່ມີເງິນໃດ. ເອີ ບໍ່ຖິ້ມ. ພໍ່ເຖົ້າກັບແມ່ເຖົ້ານັ້ນ ແມ່ເຖົ້າກັບເມຍເຈົ້າຫັ້ນ ຜິດກັນກັບແມ່ເຖົ້າ ຫຼືວ່າຜິດກັນກັບເມຍນີ້? ໃສ? ຢູ່ເມືອງຄາເມືອງໄຊຫັ້ນ. ເອີ ເລື່ອງຕົ້ນມັນ ເອີ ຂ້ອຍບໍ່ຄ່ອຍກັບແມ່ເຖົ້າ ບໍ່ຄ່ອຍສະບາຍປານໃດ. ໂອ້ ແຕ່ວ່າເວົ້າ ຄືຂ່າວຂ້າງນອກວ່າພັນຫຼໍ່ຜິດກັນກັບແມ່ເຖົ້າ. ຜິດແລ້ວ ແມ່ເຖົ້າຮ້າຍ ຂ້ອຍກໍຮ້າຍຄື. ໂອ້ ເວົ້າ ລາວເວົ້າບໍ່ສຸພາບ. ໂອ້ ເນາະ ບັດຊິໃຫ້ຂ້ອຍເວົ້າບໍ່ສຸພາບບໍ່ໄດ້. ໂອ້ ກໍເລີຍດັນຄືນເນາະ ບຳແຫຼະເນາະ. ໂອ້ຍ ຕາຍ. ຖ້າເກີດວ່າຂ້ອຍບໍ່ເວົ້າ ລາວກໍຈະບໍ່ມີຄວາມຮູ້ອີກ. ໂອ້ ເວົ້າໃຫ້ມີຄວາມຮູ້. ເອີ ປາກປະລຶກ. ບັດນີ້ຈະໄດ້ລູກສາວກັບປ້າບັດນີ້. ມັນກໍຄືເວົ້າແຫຼະ ມັນກໍມີຫຼາຍ ໂອ້ ເບື້ອງໜ້າເບື້ອງຫຼັງເນາະ. ໂອ້ ຫຼາຍຢ່າງຫຼາຍແນວຢູ່ຫັ້ນເນາະ. ຫຼາຍດ້ານຫຼາຍແນວ ມັນກໍຄ້າຍໆ ໂອ້ ພະຍາດມັນກໍເລີ່ມມາແລ້ວ. ເອີ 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 ໂອ້ ແຕ່ວ່າລູກສອງກໍໄປເລີຍບຳແຫຼະເນາະ. ແຕ່ຄວາມຈິງແລ້ວມັກຄືກັນລູກເຕົ້າ. ເມຍເຈົ້າກໍງາມເປັນເພິ່ນເນາະ. ໂອ້ ຖາມວ່າງາມບໍ່? ຂ້ອຍກໍບໍ່ໄຫວດອກ. ງາມ ແຕ່ວ່າເວົ້າບໍ່ມ່ວນເຂົາບໍ່ໄຫວ. ໂອ້ ເລື່ອງງາມມັນງາມ ແຕ່ວ່າ ເວົ້າສຳບຽກຄືກັນ ງາມ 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 ງາມເບົາ. ໂອ້ ຕາຍ ແຕ່ວ່າຂີ້ລາຍງາມໄດ້ ງາມແຕ່ວ່າມ່ວນເອົາ. ໂອ້ ສຽງຈັກເດ້. ສຽງຈັກ. ໂອ້ ແນວນັ້ນເນາະ. ເວົ້າສ່ຳບຽດຄືກັນເດ້ ແຕ່ວ່າຂີ້ຮ້າຍໃຫ້ຢ່າມັນ ແຕ່ວ່າເວົ້າມ່ວນກໍເອົາ ແຕ່ວ່າງາມນີ້ເວົ້າບໍ່ມ່ວນບໍ່ເອົາ. ໂອ້ ບໍ່ເອົານະ ເວົ້າບໍ່ມ່ວນເນາະ. ບໍ່ເອົາ ບໍ່ເອົາ. ງາມກໍຢ່າ ເວົ້າບໍ່ມ່ວນ ປະແມ່ນບໍ່? ໂອ້ຍ ເຕະລົງຄອງພຸ້ນແຫຼະ. ໂອ້ ແຕ່ພັນລອຍນີ້ ລອຍອີ່ຫຼີເນາະ ພັນລອຍ ລອຍ ແຕ່ວ່າຄືເວົ້າແຫຼະ ລອຍຊື່ໆເນາະ ແຕ່ບໍ່ລອຍດອກເນາະ. ມີບາງຊ່ວງ ແຕ່ວ່າມີບາງຊ່ວງວ່າ ແຕ່ວ່າຄວາມເຮົາ ແຕ່ວ່າ ມີແຕ່ 150 ແຕ່ວ່າ ຕັນເຖິງ 200 ຕິ. ຫຶ ດຽວນີ້ບໍ່? ໂອ້ຍ ມັນກະໄດ້ແລ້ວ 150 ດຽວ ໄດ້ເດີ 130 ເພາະວ່າ 150 ແຫຼະ ສາມແອມຮ້ອຍເລີຍເນາະ. ຖ້າ 150 ບໍ່ໄດ້ແລ້ວເວີຍ. ມັນຊິປ່ວງໄປຊະ ໄປອີກເລື່ອງ. ຫຼັງຈາກປານກິນເຂົ້ານຳແລ້ວນະ ເຈົ້າຈະໄດ້ຍ້າຍທັບເທົ່າໃດ ຍ້າຍໝ່ອງຈະບ່ອນພຸ້ນແຫຼະ ລົງໄປຢູ່ໃຕ້ເທົ່າໃດ. ນີ້ ຂໍອະນຸຍາດທຸກຄົນ ເພາະວ່າຈານປາຍກໍຊິມານຳຫຼັງທຸກຄົນ ເຮົາຈະໄດ້ໄປຖ່າຍຢູ່ພຸ້ນແຫຼະ ຢູ່ລຸ່ມ ຢູ່ແຖວປ່າກົກພຸ້ນແຫຼະ. ຖືວ່າຄລິບນີ້ຂໍຈົບພຽງເທົ່ານີ້ທຸກຄົນນະ ຝາກຕິດຕາມໃນຄລິບຕໍ່ໆໄປນະ. ຂໍຂອບຄຸນຂອບໃຈຫຼາຍນຳຜູ້ຕິດຕາມຮັບຊົມ. ໂອເຄ ບາຍ.